ສະບາຍດີເນາະທຸກຄົນ ມາເຈີກັນຕອນແລງໆເນາະ. ຕອນນີ້ເຮົາກຳລັງໄປເບິ່ງປາແຊມນາຢູ່ເນາະ. ນາກະສ່ຳນີ້ ນ້ຳມັນຝົນຕົກເນາະມື້ກ່ອນນະ ນາມັນກະເລີຍ ເຂົ້າມັນກະເລີຍບາງອັນມັນກະເປື່ອຍເນາະ. ຕອນນີ້ເຮົາໄປເບິ່ງລາວແຊມນາເນາະ ຕອນແລງໆເລີຍ. ເຮົາໄປກັນເລີຍເນາະ. ນີ້ກະນ້ຳບໍ່ ນ້ຳເຕັມຄັນນາຢູ່ເນາະ. ໄປຫາລາວກັນເລີຍເນາະ. ເວັນເນາະ ຄັນນາຂາດພີ້ ຂອງບອຍຢູ່ເຮືອນ ບໍ່ໄດ້ເອົາມາ. ນ້ຳກະບໍ່ໄດ້ຫຼາຍເນາະທຸກຄົນ ແຕ່ວ່າມັນກະເປື່ອຍ ມັນເປັນກ້ານ້ອຍເນາະ ກ້າຍັງບໍ່ແກ່ ມັນຍັງບໍ່ໃຫຍ່. ປິດຄລິບນີ້ກະໄດ້ແຊມນຳລາວລະ ຂ້ອຍນີ້ແຊມນານີ້. ເພິ່ນແຊມນາບໍ່ ບໍ່ແດງ ເວົ້ານຳແດ່ ລາວຫົວຢູ່. ປິດຄລິບດຽວກະແຊມນານຳລາວຈັກໜ້ອຍກ່ອນເນາະ ຢາກເມືອ. ທາງນັ້ນນາບິກບອຍນັ້ນເອງເນາະ. ຕອນນີ້ແລ້ວແລ້ວນາບິກບອຍກະເນາະ. ອັນນີ້ຄືນາປ້າຂ້ອຍກະບໍລິເວນແຖວນີ້ນະ ໄປນັ້ນ ແລ້ວກະໄປແຈນັ້ນ ແລ້ວກະ ທີ່ຜູ້ໄປຖ່າຍເອົາສວຍ ໄປທາງ ໄປຜູ້ຊະນະ ເຈັບນ້ຳແດ່. ຕອນນີ້ເຮົາໄປເບິ່ງມັດກາແລ້ວເນາະ ມັດກາໂຕທີ່ວ່າລາວເອົາມາແຊມເນາະ ໄປຫິ້ວມາໃຫ້ລາວກ່ອນ. ວ້າຍ ໃຊ່ເລີຍນີ້ ໃຊ່ນ້ອຍເລີຍ ຢູ່ໃສ? ຢູ່ນາໃຜ? ນີ້ຄືກາທີ່ວ່າລາວເອົາມາແຊມເນາະ ເອົາໄປແຊມພຸ້ນ ຖືໄປໃຫ້ລາວກ່ອນເນາະ. ລາວແຊມນາຢູ່ ຕອນແລງໆນະເນາະ. ຝາກຕິດຕາມຮັບຊົມຊ່ອງຢູທູບຊ່ອງນີ້ນະເດີ ຕິດຕາມກົດໄລກົດແຊເນາະພີ່ນ້ອງເອີຍ. ມາສົ່ງກາໃຫ້ປ້າແດງກ່ອນ ປ້າແດງຊິແຊມນາ. ເປື່ອຍໝົດກາແຖວນີ້ ພຸ້ນນະ. ມັນບໍ່ແຊມບໍ່ໄດ້ເນາະພີ່ນ້ອງ ມັນແປນໂພດລະພຸ້ນ. ການ້ອຍມາດຳໃສ່ນ້ຳນະ ມັນກະຢາກເປື່ອຍແນ່ນອນ. ປໍ ປາ ພີ່ນ້ອງ ຄອງປາ ຄອງປາ. ປານ້ອຍຫຼາຍເດ້. ຮອດຍາມໃສ່ເບັດກະມາໃສ່ແຖວນີ້ກະໄດ້ແຫຼະ ປາຫຼາຍເບິດ. ໄປເບິ່ງກົກໝາກຫຸ່ງກ່ອນ ມັນມີໝາກຫຸ່ງບໍ່ຢູ່. ທຸກຄົນ ໝາກຫຸ່ງ ໂອ້ ປາແດງ ປາແດງ ໝາກຫຸ່ງເພິ່ນຫຼາຍອີ່ຫຼີເດ້ທຸກຄົນ. ຖ່າຍກັນເລີຍເນາະ. ໂອ້ ເຂົ້າໄປເບິ່ງໃກ້ໆກັນເນາະ ພີ່ນ້ອງທຸກຄົນ. ໂອ້ ທາງເຂົ້າກໍຮົກແຮງ. ໝາກຫຸ່ງເກືອບຊິທຸກກົກແລ້ວເນາະພີ່ນ້ອງ ເຕັມມາເລີຍ. ໂອ້ ມີແຕ່ໝາກຫຸ່ງ ມີໝາກຫຸ່ງແລ້ວກະຫົວຂ່າເນາະ ຢູ່ສວນນີ້. ອັນນີ້ກໍຄືແນວຈອດບາດເນາະ ບາດຄົນນີ້ແຫຼະ. ໜອງສະທາງນີ້ເນາະ. ເບື້ອງນີ້ກໍມີເນາະ ໝາກຫຸ່ງ. ປາ ເດືອນ 11 ປາແດງໄດ້ກິນແລ້ວໝາກຫຸ່ງນີ້ນະ. ໂອ້ ໜອງສະນີ້ທີ່ຈິງມັນເປັນສາຍຫ້ວຍເນາະ ສະໄໝແຕ່ກີ້ ແຕ່ດຽວນີ້ປານຜາຍໃຊ່ມັນເຂົ້ານາພຸ້ນ. ໄປ ໂອ້ ໝາກຫຸ່ງຈັກກົກວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 13 ກົກເນາະ ໝາກຫຸ່ງນີ້. ໂອ້ ໂອ້ ເອົາລູກຫົວໄປໃສເນາະ? ເອົາລູກຫົວໄປໃສ? ລາວເອົາລູກຫົວໄປກັນນາເນາະ ຢ້ານງົວເຂົ້ານາເນາະ. ນີ້ໝາກຫຸ່ງເນາະ ປາ ໝາກຫຸ່ງຫຼາຍຂະໜາດເລີຍ. ມີມັນຕົ້ນທີ່ວ່າເຮົາໝົກກິນບໍ່ເນາະທຸກຄົນ? ມັນຕົ້ນໂຕທີ່ວ່າເຮົາໝົກເຮົາໜຶ້ງກິນໄດ້ນະທຸກຄົນ. ມັນຍັງບໍ່ເປັນຟອງ. ໜ້າຈະໄດ້ຈົບຄລິບສ່ຳນີ້ເນາະ ເຈີກັນຄລິບໜ້າເນາະ. ດຽວໄປແຊມນານຳປາກ່ອນເນາະ.